ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບເຂົ້າສູ່ລາຍການກໍ່ສ້າງພັກ. ເຈົ້າ, ເປັນຈັ່ງໃດນ້ອງໄພສານກັບການທຳໜ້າທີ່ໃໝ່? ເຈົ້າ, ອາທິດນີ້ຖືວ່າເປັນອາທິດທີສອງຂອງການດຳເນີນລາຍການກໍ່ສ້າງພັກ, ກໍຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ປະກອບສ່ວນເຂົ້າໃນວຽກງານລວມຂອງພັກ, ກໍຄືການເປັນເສນາທິການໃຫ້ແກ່ຄະນະຈັດຕັ້ງສູນກາງພັກ, ໂຄສະນາເຜີຍແຜ່ວຽກງານຈັດຕັ້ງກໍ່ສ້າງພັກພະນັກງານ ອ້າຍຄອນຄຳ. ເຈົ້າ, ແມ່ນແລ້ວເນາະ, ເປັນຄວາມພາກພູມໃຈຂອງພວກເຮົາທຸກຄົນ ທີ່ໄດ້ມີສ່ວນຮ່ວມປະກອບສ່ວນເຂົ້າໃນວຽກງານລວມ ປົກປັກຮັກສາ ແລະ ພັດທະນາປະເທດຊາດ ຕາມພາລະບົດບາດໜ້າທີ່ຄວາມຮັບຜິດຊອບຂອງໃຜລາວ. ມື້ນີ້ພວກເຮົາມີຫຍັງມານຳສະເໜີແດ່ເນາະ ໃນລາຍການກໍ່ສ້າງພັກເຮົາ? ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ໃນລາຍການກໍ່ສ້າງພັກມື້ນີ້ ຈະນຳສະເໜີຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ສະມາຊິກພັກ ອົງຄະນະພັກແນວລາວສ້າງຊາດຄັ້ງທີ 4 ແລະ ຕໍ່ຈາກນັ້ນຈະນຳສະເໜີບາງຄວາມຮູ້ສຶກຂອງຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ສະມາຊິກພັກ ອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ສືບຕໍ່ຈາກອາທິດທີ່ຜ່ານມາ. ເຈົ້າ, ແລະ ໃນຕອນທ້າຍຂອງລາຍການ ພວກເຮົາຍັງມີຄຳໃຫ້ສຳພາດຂອງຜູ້ທີ່ໄດ້ຮັບຫຼຽນຊາແຮງງານຊັ້ນໜຶ່ງ ໃນບັ້ນຍ້ອງຍໍຜົນງານ 5 ປີ ຢູ່ພາຍໃນສຳນັກງານຄະນະຈັດຕັ້ງສູນກາງພັກຂອງພວກເຮົາຕື່ມອີກ. ເຈົ້າ, ແລະ ໄລຍະຕົ້ນນີ້ພວກເຮົາຈະນຳພາທ່ານໄປຮັບຊົມຂ່າວກັນກ່ອນ. ກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງແນວລາວສ້າງຊາດ ໄດ້ດຳເນີນໃນວັນທີ 11 ພະຈິກ 2016 ໂດຍການເປັນປະທານຂອງສະຫາຍປະລິນຍາເອກ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກສູນກາງແນວລາວສ້າງຊາດ, ເປັນກຽດເຂົ້າຮ່ວມຂອງສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ມີຜູ້ຕາງໜ້າຄະນະພັກ, ອົງການຈັດຕັ້ງຕ່າງໆຂອງພັກລັດ, ອົງການຈັດຕັ້ງມະຫາຊົນ, ສະມາຊິກພັກອາວຸໂສບຳນານ, ສະມາຊິກພັກສູນກາງແນວລາວສ້າງຊາດ ແລະ ແຂກຖືກເຊີນເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ຜ່ານຮ່າງລາຍງານການເມືອງ, ຕີລາຄາການນຳພາລວມຂອງຄະນະພັກສະໄໝທີ 3 ຜ່ານມາ, ສະເໜີໂດຍສະຫາຍ ຄຳໃບ ດຳລັດ ຮອງເລຂາຄະນະພັກສູນກາງແນວລາວສ້າງຊາດ. ລາຍງານການເມືອງໄດ້ຍົກໃຫ້ເຫັນຜົນງານການນຳພາແຕ່ລະດ້ານຂອງຄະນະພັກ, ໂດຍສະເພາະແມ່ນວຽກງານກໍ່ສ້າງພັກທາງດ້ານການເມືອງນຳພາແນວຄິດດ້ວຍຫຼາຍຮູບການ, ເຊື່ອມຊຶມແນວທາງນະໂຍບາຍ, ມະຕິ, ຄຳສັ່ງ, ລະບຽບກົດໝາຍ ແລະ ນິຕິກຳຕ່າງໆຂອງພັກລັດ, ຈັດຕັ້ງປາຖະກະຖາມູນເຊື້ອບັ້ນສຳຄັນຂອງພັກຂອງຊາດ, ສະພາບທີ່ພົ້ນເດັ່ນພາຍໃນ ແລະ ຕ່າງປະເທດໃຫ້ສະມາຊິກພັກພະນັກງານ, ຈັດຕັ້ງດຳເນີນຊີວິດການເມືອງຂອງພັກປະຈຳເດືອນ, ປະຈຳປີເປັນປົກກະຕິ. ວຽກງານກໍ່ສ້າງພັກທາງດ້ານການຈັດຕັ້ງ ໄດ້ນຳພາຊຸກຍູ້ຕິດຕາມ, ກວດກາ ແລະ ປະເມີນຜົນການປະຕິບັດແຜນການກໍ່ສ້າງສະມາຊິກພັກ, ໜ່ວຍພັກແຂງຮູ້ນຳພາຮອບດ້ານແຕ່ລະປີ. ໃນປີ 2015 ຮັບຮອງເອົາສະມາຊິກພັກແຂງຮູ້ນຳພາຮອບດ້ານສອງສະຫາຍ, ສະມາຊິກພັກແຂງ 41 ສະຫາຍ. ການຂະຫຍາຍພັກໄດ້ຫັນເປັນໜຸ່ມເພີ່ມຂຶ້ນ. ປັດຈຸບັນມີສະມາຊິກພັກທັງໝົດ 99 ສະຫາຍ, ຍິງ 27 ສະຫາຍ. ຮຽນເອກະສານສະໜັບສະໜູນໃຫ້ມະຫາຊົນຜູ້ກ້າວໜ້າໄດ້ 13 ສະຫາຍ, ຍິງແປດສະຫາຍ ແລະ ໄດ້ຕິດຕາມເປົ້າໝາຍມະຫາຊົນຜູ້ກ້າວໜ້າຈຳນວນໜຶ່ງ. ການກໍ່ສ້າງພັກທາງດ້ານແບບແຜນວິທີເຮັດວຽກ ແລະ ການນຳພາ ໄດ້ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ປຶກສາຫາລື, ຕົກລົງ, ແກ້ໄຂເປັນໝູ່ຄະນະ, ແບ່ງຄວາມຮັບຜິດຊອບໃຫ້ຄະນະພັກແຕ່ລະສະຫາຍ, ລົງເລິກຊີ້ນຳນຳພາແຕ່ລະວຽກເປັນແຕ່ລະໄລຍະ, ຖືສຳຄັນການຮ່ວມຊີວິດການເມືອງ, ຕິຊົມຕົນເອງ ແລະ ເພື່ອນສະຫາຍ, ປະຕິບັດລະບອບສ່ອງແສງລາຍງານ ແລະ ຂໍທິດຊີ້ນຳຈາກຂັ້ນເທິງ, ທັງປະສານສົມທົບກັບພາກສ່ວນກ່ຽວຂ້ອງຂັ້ນສູນກາງ ແລະ ທ້ອງຖິ່ນເປັນປົກກະຕິ, ສ້າງຄວາມສາມັກຄີເປັນເອກະພາບໃນຄະນະພັກທຸກຂັ້ນ, ສະມາຊິກພັກ ແລະ ພະນັກງານ, ເຮັດໃຫ້ພາຍໃນພັກມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ. ກອງປະຊຸມຄັ້ງນີ້ໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະພັກຊຸດໃໝ່ເກົ້າສະຫາຍ ຈາກຜູ້ສະໝັກ 11 ສະຫາຍ. ກອງປະຊຸມຄັ້ງປະຖົມມະເລີກໄດ້ເຫັນດີເປັນເອກະພາບເລືອກເອົາສະຫາຍປະລິນຍາເອກ ໄຊສົມພອນ ພົມວິຫານ ເປັນເລຂາຄະນະພັກ, ສະຫາຍ ຄຳໃບ ດຳລັດ ເປັນຮອງເລຂາ, ສະຫາຍ ນາງຄຳຈັນ ພົມແສງສະຫວັນ ເປັນປະທານກວດກາພັກ ແລະ ສະຫາຍ ນາງ ສີພະຈັນ ນັນທະວົງສາ ເປັນຮອງປະທານກວດກາພັກ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ຊຶ່ງສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ຄະນະພັກຊຸດເກົ່າຍາດມາໄດ້ໃນແຕ່ລະດ້ານ ແລະ ສະຫາຍຍັງໄດ້ຮຽກຮ້ອງມາຍັງຄະນະພັກຊຸດໃໝ່, ສະມາຊິກພັກທຸກສະຫາຍ ຈົ່ງເຊີດຊູຄວາມຮັບຜິດຊອບໃນໜ້າທີ່ການເມືອງຂອງຕົນ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ ແລະ ມີຄວາມເປັນເອກະພາບສູງໃນການນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ ເຂົ້າສູ່ຂະບວນການວຽກງານຕົວຈິງໃຫ້ມີຜົນສຳເລັດ, ປະກອບສ່ວນຢ່າງຕັ້ງໜ້າໃນພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ ຕາມຈຸດໝາຍທີ່ພັກໄດ້ວາງໄວ້. ທ່ານຜູ້ຊົມທີ່ເຄົາລົບ ທີ່ທ່ານຮັບຊົມຜ່ານໄປຫວ່າງກີ້ ຄືການນຳສະເໜີຂ່າວຜົນສຳເລັດຂອງການດຳເນີນກອງປະຊຸມໃຫຍ່ສະມາຊິກພັກອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 4 ເຊິ່ງຈັດຂຶ້ນໃນວັນທີ 11 ພະຈິກ 2016 ທີ່ສຳນັກງານສູນກາງແນວລາວສ້າງຊາດ. ເຈົ້າ, ຕໍ່ໄປພວກເຮົາຂໍນຳພາບັນດາທ່ານໄປຮັບຊົມ ແລະ ຮັບຟັງຄວາມຮູ້ສຶກຂອງບາງຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ສະມາຊິກພັກອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ເຊິ່ງໃນເບື້ອງຕົ້ນພວກເຮົາຈະໃຫ້ບັນດາທ່ານໄດ້ຮັບຊົມຄຳໃຫ້ສຳພາດຂອງສະຫາຍ ຄຳອ່ອນ ຫານຊະນະ ພະນັກງານອາວຸໂສບຳນານ ອະດີດຫົວໜ້າກົມກໍ່ສ້າງພັກ. ຕໍ່ຈາກນັ້ນແມ່ນຄຳໃຫ້ສຳພາດຂອງສະຫາຍນາງ ບຸດສະດີ ທະນະເມືອງ ຫົວໜ້າກົມຄຸ້ມຄອງພະນັກງານ ແລະ ຕໍ່ດ້ວຍຄຳໃຫ້ສຳພາດຂອງສະຫາຍ ວິລະພັນ ສິລິທຳ ຮອງຫົວໜ້າກົມກໍ່ສ້າງພະນັກງານ. ຂໍເຊີນບັນດາທ່ານຕິດຕາມຮັບຊົມໄດ້ຕາມລຳດັບ. ເຈົ້າ, ກ່ອນອື່ນຢາກໃຫ້ທ່ານກ່າວຄວາມຮູ້ສຶກຂອງຕົນຕໍ່ກອງປະຊຸມຄັ້ງນີ້ເນາະ. ເຮົາກໍມີຄວາມຮູ້ສຶກພາກພູມໃຈຫຼາຍ ເພາະວ່າຕົນເອງກໍໄດ້ເປັນສະມາຊິກສົມບູນຜູ້ໜຶ່ງນະ ທີ່ໄດ້ເຂົ້າຮ່ວມກອງປະຊຸມນີ້ ແລ້ວກໍຈະໄດ້ປະກອບຄຳຄິດຄຳເຫັນຕໍ່ກອງປະຊຸມນີ້ ແລ້ວກໍຈະໄດ້ເຂົ້າຮ່ວມກອງປະຊຸມນີ້ຢ່າງສຸດກົກສຸດປາຍຫັ້ນແຫຼະ. ແລະ ອັນທີສອງມານີ້ກໍມີຄວາມດີໃຈຫຼາຍທີ່ວ່າຮູ້ເຫັນຄະນະພັກຄະນະຈັດຕັ້ງຊຸດເກົ່ານີ້ ໄດ້ມີການກະກຽມບົດລາຍງານການເມືອງຂອງຕົນເນາະ ທັງສອງພາກນີ້ ເຫັນວ່າມີຄວາມຄົບຖ້ວນ ແລະ ຈະແຈ້ງ ແລະ ກໍລະອຽດດີເນາະ. ອັນທີສາມນີ້ກໍເຫັນວ່າເພິ່ນກໍມີບົດສຳຫຼວດກວດກາຂອງຄະນະພັກຊຸດເກົ່ານີ້ ມີລັກສະນະລະອຽດເນາະ ແລະ ອັນຕໍ່ມານີ້ກໍການກະກຽມໂຄງປະກອບຂອງຄະນະພັກຄະນະຈັດຕັ້ງຊຸດໃໝ່ນີ້ ກໍເຫັນວ່າເພິ່ນເປີດກວ້າງເນາະ ເຊິ່ງແຕ່ກ່ອນເຄີຍມີຫ້າສະຫາຍ ມາດຽວນີ້ກໍມີເກົ້າສະຫາຍເນາະ. ອັນນີ້ເປັນການເປີດກວ້າງໃນຄະນະພັກ ຈະເຮັດໃຫ້ຄວາມຮັບຜິດຊອບນີ້ກໍລົງເລິກຕື່ມ ແລ້ວກໍມີລັກສະນະກວ້າງຂວາງຕື່ມເນາະ ກ່ຽວກັບຄະນະພັກຄະນະຈັດຕັ້ງຊຸດນີ້ນະ. ເຈົ້າ, ໃນນາມທ່ານເປັນຜູ້ໜຶ່ງທີ່ມີປະສົບການ ແລະ ເຄີຍເຮັດວຽກງານຈັດຕັ້ງກໍ່ສ້າງພັກພະນັກງານມາກ່ອນ, ທ່ານມີບົດຮຽນຄືແນວໃດໃນໄລຍະຜ່ານມາ? ໂຕນີ້ກໍບໍ່ມີຫຍັງແປກປະຫຼາດເນາະ ການກໍ່ສ້າງພັກຂອງພວກເຮົາໃນໄລຍະກ່ອນເນາະ ແລະ ໃນປັດຈຸບັນມັນມີຄວາມແຕກຕ່າງກັນແນວໃດເນາະ ແລະ ການກໍ່ສ້າງພັກໃນໄລຍະກ່ອນກັບປັດຈຸບັນນີ້ ອັນຄືກັນກໍແມ່ນວ່າການນຳໃຊ້ເນາະ ຫຼັກການກໍ່ສ້າງພັກ ແລະ ທິດນຳໃນການກໍ່ສ້າງພັກເນາະ ໂຕນີ້ແມ່ນເຮົາປະຕິບັດແຕ່ຕົ້ນຕະຫຼອດປາຍເນາະ. ບາດນີ້ນີ້ ອັນມັນຕ່າງກັນກະການກໍ່ສ້າງພັກໃນມື້ກ່ອນນີ້ ມັນກໍຢູ່ໃນຄວາມປິດລັບ ບໍ່ໄດ້ໄປເປີດເຜີຍຄືຄູ່ມື້ນີ້ເນາະ ຢູ່ໃນຄວາມປິດລັບເດ້. ບາດນີ້ການຈັດຕັ້ງມັນກໍຢູ່ໃນວົງແຄບ. ບາດນີ້ທາງດ້ານນິຕິກຳມັນກໍມີແຕ່ອີງໃສ່ກົດລະບຽບຂອງພັກເທົ່ານັ້ນເນາະ. ແຕ່ວ່າມາໃນປັດຈຸບັນນີ້ ອັນມັນແຕກຕ່າງກັນກໍກົດລະບຽບເຮົາກໍມີຄູ່ມື້ເນາະ ແລະ ແນວທາງຂອງພັກເຮົາກໍວາງອອກມີລັກສະນະຈະແຈ້ງ ແລະ ການນຳຂອງພັກແຕ່ລະຂັ້ນມັນກໍມີໝົດແລ້ວ. ອັນນີ້ນີ້ເຮັດໃຫ້ການຂະຫຍາຍພັກຂອງໄລຍະໃໝ່ມີຂໍ້ສະດວກຫຼາຍກວ່າ ແລະ ກໍພັກເຮົາໄດ້ອອກເປີດເຜີຍເນາະ ສູ່ສັງຄົມ ແລ້ວກໍອອກເປີດເຜີຍຕໍ່ສາກົນ ແລະ ການເຄື່ອນໄຫວນຳພາຂອງພັກເຮົາກໍມີອັນສະດວກຫຼາຍກວ່າເກົ່າ. ວຽກງານກໍ່ສ້າງພັກໃນໄລຍະໃໝ່ນີ້ ທ່ານເຫັນວ່າຄວນເອົາໃຈໃສ່ບັນຫາໃດໆເປັນຕົ້ນຕໍ? ຕາມຂ້າພະເຈົ້າເຫັນນີ້ ການກໍ່ສ້າງພັກໃນໄລຍະຕໍ່ໜ້າເນາະ ໃນໄລຍະໃໝ່ນີ້ ພວກເຮົາຄວນເລັງໃສ່ອັນໃດ ຄວນເອົາໃຈໃສ່ບັນຫາໃດ? ຕາມທັດສະນະສ່ວນຕົວນີ້ ກ່ອນອື່ນໝົດ ພວກເຮົານີ້ຕ້ອງກຳແນວທາງ ແຜນນະໂຍບາຍຂອງພັກ ແລະ ກົດລະບຽບຂອງພັກນີ້ໃຫ້ມັນໜັກມັນແໜ້ນ ເປັນຕົ້ນນີ້ແມ່ນວິໄສທັດຂອງພັກໃນໄລຍະຕໍ່ໜ້ານີ້ເນາະ ຕ້ອງກຳໃຫ້ມັນແໜ້ນ ເພື່ອຈະຂະຫຍາຍພັກເຮົາໄປສູ່ຕົວຈິງໃຫ້ມັນໄດ້ຮັບໝາກຮັບຜົນ. ອັນນັ້ນມັນອັນໜຶ່ງ. ອັນທີສອງມານີ້ ຢາກການຂະຫຍາຍພັກສ້າງພະນັກງານນີ້ໃຫ້ໄດ້ຮັບຜົນດີ ໝາຍຄວາມວ່າເຮົາຕ້ອງມີແຜນການ ມີໂຄງການຄັກແນ່ ເພື່ອຜັນຂະຫຍາຍເຂົ້າໄປສູ່ລົງເລິກເນາະ ອັນນີ້ຈຶ່ງໄດ້ຮັບໝາກຮັບຜົນ. ແລະ ອັນໜຶ່ງອີກ ຂະຫຍາຍພັກນີ້ຕ້ອງຮັບປະກັນທາງດ້ານຄຸນນະພາບເປັນຫຼັກ. ນີ້ ຊອກຜູ້ທີ່ພົ້ນເດັ່ນຈາກຂະບວນການເຂົ້າມາເປັນສະມາຊິກພັກ. ອັນນີ້ຈຶ່ງເຮັດໃຫ້ການຈັດຕັ້ງ ແລະ ການຂະຫຍາຍສະມາຊິກພັກເຮົາໃນຕໍ່ໜ້າໄດ້ຮັບຜົນດີເນາະ. ອັນນັ້ນແຫຼະ ແລະ ໂດຍສະເພາະນີ້ ໄລຍະນີ້ກະແມ່ນພວກເຮົາໄດ້ດຳເນີນກອງປະຊຸມໃຫຍ່ ການກະກຽມແລ້ວໄປແລ້ວ ດຳເນີນກອງປະຊຸມໄປແລ້ວ ຍັງໄລຍະຜັນຂະຫຍາຍນີ້ເປັນໄລຍະທີ່ສຳຄັນ. ຈັ່ງຊັ້ນນີ້ແມ່ນພວກເຮົາຕ້ອງໄດ້ເອົາໃຈໃສ່ ຫັນມະຕິໂຕນີ້ລົງສູ່ແຕ່ລະກົມ ລົງສູ່ແຕ່ລະພະແນກການ ລົງສູ່ສະມາຊິກພັກ ເພື່ອຈັດຕັ້ງຜັນຂະຫຍາຍມະຕິຂອງກອງປະຊຸມຄັ້ງນີ້ນີ້ໄດ້ຮັບຜົນດີເນາະ. ຄືດັ່ງພວກເຮົາໄດ້ຮູ້ແລ້ວເນາະ ພັກປະຊາຊົນປະຕິວັດລາວ ນັບແຕ່ມື້ກໍ່ຕັ້ງຈົນມາຮອດປັດຈຸບັນ ໄດ້ຢັ້ງຢືນຕະຫຼອດມາວ່າ ພະນັກງານມີບົດບາດສຳຄັນ ແລະ ເປັນຜູ້ຕັດສິນໂຊກຊະຕາກຳຂອງປະເທດຊາດ. ເປັນຜູ້ນຳເອົາແນວທາງນະໂຍບາຍຂອງພັກໄປຈັດຕັ້ງຜັນຂະຫຍາຍໃຫ້ເກີດໝາກເກີດຜົນຕົວຈິງ. ພ້ອມນັ້ນກໍເປັນຜູ້ນຳເອົາຄວາມຄິດຄວາມເຫັນ ແລະ ຄວາມມຸ່ງມາດປາດຖະໜາຂອງປະຊາຊົນ ຫຼືວ່າຂອງມະຫາຊົນ ໄປແຈ້ງໃຫ້ພັກລັດ ຫຼືວ່າໃຫ້ຂັ້ນເທິງຮັບຮູ້ ເພື່ອປັບນະໂຍບາຍໃຫ້ມັນຖືກຕ້ອງສອດຄ່ອງໃນແຕ່ລະໄລຍະ. ພຶດຕິກຳຕົວຈິງຂອງພວກເຮົາກໍໄດ້ພິສູດໃຫ້ເຫັນແລ້ວວ່າ ຖ້າບໍ່ມີຖັນແຖວພະນັກງານທີ່ມີຄວາມຈົງຮັກພັກດີ ແລະ ບໍລິສຸດສັດຊື່ຕໍ່ພັກ ຕໍ່ການປະຕິວັດແລ້ວ ຖືວ່າແນວທາງນະໂຍບາຍຂອງພັກ ເຖິງຈະຖືກຕ້ອງປານໃດ ກໍແມ່ນຢູ່ໃນເຈ້ຍຊື່ໆ. ອັນນັ້ນແມ່ນພັກເຮົາໄດ້ຢັ້ງຢືນຕະຫຼອດມາ ແລະ ຢູ່ໃນນີ້ ປະທານຄຳໄຕ ສີພັນດອນ ກໍໄດ້ເຄີຍກ່າວໄວ້ວ່າ ແນວທາງນະໂຍບາຍຖືກຕ້ອງແມ່ນກົກເຄົ້າຂອງໄຊຊະນະ, ແຕ່ວ່າແນວທາງອັນນັ້ນຈະໄປເຖິງໄຊຊະນະທີ່ແທ້ຈິງນີ້ ພວກເຮົາຈະຕ້ອງໄດ້ຈັດຕັ້ງປະຕິບັດວຽກງານໃຫ້ໂດຍຜ່ານຖັນແຖວພະນັກງານ. ອັນນັ້ນກໍສະແດງໃຫ້ເຫັນວ່າ ພັກເຮົາເວລາໃດກໍເປັນຫ່ວງເປັນໃຍຕໍ່ພະນັກງານ ແລະ ຖືວ່າບັນຫາພະນັກງານແມ່ນຜູ້ຕັດສິນໂຊກຊະຕາກຳຂອງປະເທດຊາດ. ໃນໄລຍະຜ່ານມາເນາະ ມີການປັບປຸງ ເຈົ້າ, ການຄຸ້ມຄອງພະນັກງານເນາະ ຄືໃຫ້ເຮົາໄດ້ຮູ້ແລ້ວ ມັນເປັນວຽກໜຶ່ງທີ່ມີຄວາມຫຍຸ້ງຍາກ ເພາະວ່າເປັນວຽກທີ່ເຮັດກັບພະນັກງານໂດຍກົງ. ສະນັ້ນ ໃນຂອດທຳອິດທີ່ມັນມີຄວາມຫຍຸ້ງຍາກໃນການຄຸ້ມຄອງພະນັກງານໃນໄລຍະຜ່ານມານີ້ ແມ່ນຂອດການຕີລາຄາພະນັກງານ ເພາະວ່າການຕີລາຄາພະນັກງານນີ້ມັນກໍມີຄວາມຫຍຸ້ງຍາກ ເປັນຕົ້ນວ່າມັນຕັດສິນໂຊກຊະຕາກຳທາງການເມືອງຂອງພະນັກງານເນາະ ອັນໜຶ່ງ. ອັນສອງນີ້ ກ່ອນຈະແຕ່ງຕັ້ງສັບປ່ຽນໜ້າທີ່ບ່ອນປະຈຳການຂອງພະນັກງານ ພວກເຮົາຈະຕ້ອງໄດ້ຕີລາຄາພະນັກງານ. ແຕ່ໂຕນີ້ມັນເປັນບັນຫາທີ່ພວກເຮົາໄດ້ເຮັດຫຍຸ້ງຍາກທີ່ສຸດຜ່ານມາ. ເພາະວ່າຄັນຖ້າວ່າຕີລາຄາພະນັກງານຖືກຕ້ອງ ຈະເປັນບ່ອນອີງອັນສຳຄັນໃນການຈັດວາງຊັບຊ້ອນ ການຂຶ້ນແຜນກຳນົດ ແລະ ການບຳລຸງສ້າງພະນັກງານ. ສະນັ້ນຂອດນີ້ມັນຍັງເຮັດບໍ່ທັນໄດ້ດີ. ແລະ ອັນໜຶ່ງອີກ ການຈັດຕັ້ງປະຕິບັດວຽກງານຄຸ້ມຄອງພະນັກງານຜ່ານມານີ້ ແມ່ນການປະຕິບັດລະບອບລະບຽບກ່ຽວກັບການຄຸ້ມຄອງພະນັກງານຍັງບໍ່ທັນໄດ້ເຂັ້ມງວດ ເປັນຕົ້ນແມ່ນລະບອບການສັບປ່ຽນ ແຕ່ງຕັ້ງຍົກຍ້າຍບ່ອນປະຈຳການຂອງພະນັກງານ ຍັງເຮັດບໍ່ທັນໄດ້ເຂັ້ມງວດຕາມຂັ້ນຕອນທີ່ກຳນົດ. ແລະ ໃນຕໍ່ໜ້ານີ້ເຮົາມີການປັບປຸງ ໃນຕໍ່ໜ້ານີ້ເນາະ ກ່ຽວກັບວຽກງານຄຸ້ມຄອງພະນັກງານ ກໍຢາກສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ມະຕິກອງປະຊຸມວຽກງານຈັດຕັ້ງທົ່ວປະເທດຄັ້ງທີ 10 ເປັນຕົ້ນວ່າພວກເຮົາຈະໄດ້ສືບຕໍ່ຄົ້ນຄວ້າເປັນເສນາທິການໃຫ້ແກ່ຄະນະພັກ, ຄະນະຈັດຕັ້ງສູນກາງພັກ ໃນການປັບປຸງນິຕິກຳກ່ຽວກັບວຽກງານຄຸ້ມຄອງພະນັກງານໃຫ້ເປັນລະບົບຄົບຊຸດກວ່າເກົ່າ ແລະກະເປັນເສນາທິການໃຫ້ຄະນະພັກໃນການປະສານສົມທົບກັບຜູ້ຮັບຜິດຊອບວຽກງານຄຸ້ມຄອງພະນັກງານຢູ່ແຕ່ລະຂັ້ນ ໃຫ້ປະຕິບັດຂັ້ນຕອນໃນການແຕ່ງຕັ້ງສັບປ່ຽນໜ້າທີ່ບ່ອນປະຈຳການຂອງພະນັກງານ ຫຼືວ່າການດຳເນີນການຂຶ້ນແຜນກຳນົດພະນັກງານ ຖືວ່າປະຕິບັດລະບອບການຕີລາຄາພະນັກງານໃຫ້ເປັນປົກກະຕິ ເພື່ອວ່າເຮັດໃຫ້ວຽກງານຄຸ້ມຄອງພະນັກງານເຂົ້າສູ່ລະບົບລະບຽບເທື່ອລະກ້າວ. ວ່າໃນນາມຜູ້ແທນກອງປະຊຸມໃຫຍ່ ເຈົ້າ ຄືດັ່ງພວກເຮົາໄດ້ຮູ້ແລ້ວເນາະ ກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ແຕ່ລະຄັ້ງ ມັນແມ່ນເຫດການການເມືອງທີ່ສຳຄັນຍິ່ງຂອງທົ່ວພັກ ແລະ ຢູ່ໃນອົງຄະນະພັກຄະນະຈັດຕັ້ງຂອງພວກເຮົາກໍມີຄວາມສຳຄັນຍິ່ງ ເພາະວ່າພວກເຮົາໄດ້ຮັບຟັງລາຍງານການເມືອງເນາະ ເຊິ່ງໄດ້ຕີລາຄາຢ່າງພາວະວິໄສ ການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 7 ຜ່ານມາເນາະ ຕີລາຄາຢ່າງພາວະວິໄສ ແລະ ກົງໄປກົງມາ. ນອກນັ້ນ ໃນລາຍງານການເມືອງນີ້ໄດ້ກຳນົດທິດໃນການພັດທະນາວຽກງານພັກພະນັກງານແຕ່ປີ 2016 ເຖິງປີ 2020 ເຊິ່ງລາຍງານການເມືອງອັນນັ້ນ ອາດເວົ້າໄດ້ວ່າມັນເປັນໂຄງການການເມືອງອັນສຳຄັນ ແລະ ກະທັງເປັນໂຄງການວຽກງານຂອງທົ່ວອົງຄະນະພັກຄະນະຈັດຕັ້ງສູນກາງພັກ ໄປສືບຕໍ່ຜັນຂະຫຍາຍ ໂດຍສະເພາະພວກເຮົາເປັນເສນາທິການໃນວຽກງານຄຸ້ມຄອງພະນັກງານນີ້ ຈະນຳເອົາມະຕິໂຕນີ້ໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານວິຊາສະເພາະຕົວຈິງ. ອີກອັນໜຶ່ງມັນກະເປັນໂອກາດດີ ພະນັກງານສະມາຊິກພັກທົ່ວກົມຄຸ້ມຄອງພະນັກງານນີ້ໄດ້ເຂົ້າຮ່ວມຄົ້ນຄວ້າ ແລະ ຮັບຮອງເອົາອັນມະຕິໂຕນີ້ ພວກເຮົາຈະໄປຈັດຕັ້ງຜັນຂະຫຍາຍໃຫ້ມັນເກີດດອກອອກຜົນ. ເຈົ້າ. ໃນໂອກາດທີ່ຂ້າພະເຈົ້າໄດ້ມາຮ່ວມກອງປະຊຸມໃຫຍ່ຂອງສະມາຊິກພັກ ອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ນີ້ ຂໍຖືໂອກາດນີ້ ມີຄຳເຫັນຕໍ່ນັກຂ່າວວາລະສານກໍ່ສ້າງພັກ ໂດຍສະເພາະກ່ຽວກັບວຽກງານກໍ່ສ້າງ ແລະ ບຳລຸງພະນັກງານຂອງພວກເຮົາ. ຄືດັ່ງທີ່ພວກເຮົາຮູ້ນຳກັນວ່າ ພະນັກງານເປັນປັດໄຈໃນການຕັດສິນຜົນໄດ້ຜົນເສຍໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ລັດຖະບານເຮົາ. ສະນັ້ນ ໃນຕະຫຼອດໄລຍະທີ່ຜ່ານມາ ພັກ ແລະ ລັດຖະບານເຮົາຈຶ່ງໄດ້ລົງທຶນສຸມທຸກທຶນຮອນຢ່າງຫຼວງຫຼາຍເຂົ້າໃນການກໍ່ສ້າງບຳລຸງພະນັກງານ, ໂດຍສະເພາະຢູ່ໃນຄະນະຈັດຕັ້ງສູນກາງພັກຂອງພວກເຮົາ ລະແມ່ນໃນຖານະທີ່ເປັນເສນາທິການໃຫ້ແກ່ກົມການເມືອງສູນກາງພັກ ກໍຄືຄະນະເລຂາທິການສູນກາງພັກ ໃນການກໍ່ສ້າງ ແລະ ບຳລຸງພະນັກງານນຳພາຄຸ້ມຄອງ, ໂດຍສະເພາະແມ່ນພະນັກງານຂັ້ນສູນກາງຄຸ້ມຄອງ, ເຊິ່ງແຕ່ລະປີພວກເຮົາໄດ້ສົ່ງພະນັກງານໄປກໍ່ສ້າງ ແລະ ບຳລຸງຍົກລະດັບຢູ່ພາຍໃນ ແລະ ຕ່າງປະເທດ ປີໜຶ່ງຫຼາຍກວ່າ 1000 ຄົນຂຶ້ນໄປ. ເວົ້າສະເພາະແຕ່ປີ 2011 ເຖິງປີ 2016 ເຊິ່ງເປັນໄລຍະທີ່ພວກເຮົາຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ຄະນະຈັດຕັ້ງສູນກາງພັກຂອງພວກເຮົາໄດ້ຄົ້ນຄວ້າຄັດເລືອກເອົາເປົ້າໝາຍໄປກໍ່ສ້າງ ແລະ ບຳລຸງຢູ່ພາຍໃນ ແລະ ຕ່າງປະເທດໄດ້ທັງໝົດ 7,245 ຄົນ, ໃນນັ້ນເປັນຍິງ 1,508 ຄົນເນາະ ຢູ່ທັງພາຍໃນ ແລະ ຕ່າງປະເທດ, ເຊິ່ງໄດ້ແບ່ງອອກເປັນສອງລະບົບ. ລະບົບທີໜຶ່ງກໍຄືການກໍ່ສ້າງ. ການກໍ່ສ້າງແມ່ນພວກເຮົານັບເອົາການກໍ່ສ້າງພະນັກງານນັບແຕ່ໄລຍະຮ່ຳຮຽນ 2 ປີຂຶ້ນໄປ, ເຊິ່ງໄດ້ແນໃສ່ເປົ້າໝາຍພະນັກງານນຳພາຄຸ້ມຄອງຂັ້ນຕົ້ນ ແລະ ພະນັກງານສືບທອດໃນແຜນກຳນົດໄລຍະຍາວ. ສ່ວນລະບົບບຳລຸງ ເຊິ່ງເປັນລະບົບໃຈກາງ, ພວກເຮົາໄດ້ຈັດຕັ້ງປະຕິບັດຜ່ານມານີ້ມີລະບົບ 10 ວັນ, 1 ເດືອນ, 2 ເດືອນ, 3 ເດືອນ, 4 ເດືອນ ແລະ 5 ເດືອນ ຢູ່ທັງພາຍໃນ ແລະ ຕ່າງປະເທດ, ເຊິ່ງໄດ້ແນໃສ່ເປົ້າໝາຍພະນັກງານຂັ້ນສູນກາງຄຸ້ມຄອງ. ພະນັກງານຂັ້ນສູນກາງຄຸ້ມຄອງນີ້ກໍໝາຍຄວາມວ່າຢູ່ໃນຂັ້ນສູນກາງແມ່ນພວກເຮົາໄດ້ນັບເອົາແຕ່ຫົວໜ້າກົມຂຶ້ນໄປ, ສ່ວນຢູ່ຂັ້ນແຂວງແມ່ນໄດ້ເອົາກຳມະການພັກແຂວງຂຶ້ນໄປ ແລະ ສ່ວນຢູ່ໃນຂັ້ນເມືອງແມ່ນນັບແຕ່ຄະນະປະຈຳພັກເມືອງຂຶ້ນໄປ. ຢູ່ໃນຂົງເຂດກຳລັງປະກອບອາວຸດແມ່ນໄດ້ໄລ່ເອົາແຕ່ພັນເອກຂຶ້ນໄປ ແລະ ໃນຂົງເຂດນັກວິຊາການແມ່ນປະລິນຍາເອກຂຶ້ນໄປ, ໄລ່ເປັນພະນັກງານຂັ້ນສູນກາງຄຸ້ມຄອງ. ເຊິ່ງຜ່ານການກໍ່ສ້າງ ແລະ ບຳລຸງຜ່ານມານັ້ນ, ພວກເຮົາກໍເຫັນໄດ້ວ່າ ພວກເຮົາສາມາດສ້າງວິໄສທັດ ແລະ ປັບປຸງຫຼັກໝັ້ນການເມືອງໃຫ້ແກ່ພະນັກງານນຳພາຄຸ້ມຄອງ, ເປັນການປັບປຸງແບບແຜນວິທີນຳພາ ແລະ ແບບແຜນວິທີເຮັດວຽກໃຫ້ແກ່ພະນັກງານນຳພາຄຸ້ມຄອງຢູ່ໃນແຕ່ລະຂົງເຂດວຽກງານ. ແຕ່ເຖິງຢ່າງໃດກໍດີ, ຜ່ານມາພວກເຮົາກໍຍັງເຫັນມີຂໍ້ຈຳກັດຢູ່ບາງດ້ານ, ໂດຍສະເພາະກໍແມ່ນວ່າຄວາມຕ້ອງການນີ້ມີຫຼາຍ, ແຕ່ວ່າທຶນຮອນທີ່ຈະສຸມໃສ່ໃນການກໍ່ສ້າງບຳລຸງພະນັກງານບໍ່ພຽງພໍ. ສະນັ້ນ ອາຄານສະຖານທີ່ໃນການກໍ່ສ້າງຢູ່ບາງບ່ອນກໍມີຄວາມຈຳກັດ. ພ້ອມກັນນັ້ນ ຫຼັກສູດການຮຽນການສອນຢູ່ໃນບາງສະຖາບັນກໍບໍ່ທັນເໝາະສົມກັບເປົ້າໝາຍ ແລະ ຄູອາຈານທີ່ມີປະສົບການສູງຫັ້ນກໍຍັງມີໜ້ອຍ. ການກໍ່ສ້າງ ຫຼື ບຳລຸງພະນັກງານຢູ່ຕ່າງປະເທດ ພວກເຮົາກໍໄດ້ປະຕິບັດໄດ້ຫຼາຍທຶນ, ແຕ່ການກັບມາໝູນໃຊ້ບົດຮຽນຂອງຕ່າງປະເທດຢູ່ໃນບ້ານເຮົານີ້ ເຫັນວ່າຍັງເຮັດໄດ້ໜ້ອຍ ແລະ ຜູ້ທີ່ໄປຄົ້ນຄວ້າຮ່ຳຮຽນ ຫຼື ແລກປ່ຽນບົດຮຽນ ກໍຍັງບໍ່ທັນມີວິທີການທີ່ຈະມາເຜີຍແຜ່ເຊື່ອມຊຶມບົດຮຽນທີ່ຖອດໄດ້ຈາກຕ່າງປະເທດຫັ້ນໃຫ້ແກ່ຜູ້ອື່ນຮັບຟັງ. ສະນັ້ນ ໃນໂອກາດຕໍ່ໄປ ພວກເຮົາຍັງມີແຜນວ່າ ແນວໃດກໍດີ ຕ້ອງໄດ້ສຸມໃສ່ໃນການປັບປຸງພື້ນຖານໂຄງລ່າງໃຫ້ພຽງພໍ ເພື່ອຮອງຮັບເປົ້າໝາຍການກໍ່ສ້າງໃນແຕ່ລະລະບົບ, ພ້ອມທັງສະໜອງງົບປະມານໃຫ້ແກ່ການບຳລຸງສ້າງນັ້ນໃຫ້ໄດ້ຫຼາຍເພີ່ມຂຶ້ນ. ຈາກນັ້ນກໍຈະໄປເບິ່ງຢູ່ໃນຫຼັກສູດການຮຽນການສອນ, ການຄຸ້ມຄອງການສອບເສັງອື່ນໆໃຫ້ຮັດກຸມ ແລະ ຮັບປະກັນການເລືອກເຟ້ນເອົາເປົ້າໝາຍເຂົ້າໄປກໍ່ສ້າງບຳລຸງໃນແຕ່ລະລະບົບນັ້ນ ກໍໃຫ້ຖືກຕ້ອງຕາມແຜນກຳນົດທີ່ວາງໄວ້ເນາະ. ສຳລັບການວາງແຜນກໍ່ສ້າງ ແລະ ບຳລຸງພະນັກງານນັ້ນ ເທົ່າທີ່ຜ່ານມາພວກເຮົາກໍເຫັນວ່າ ພວກເຮົາບໍ່ທັນເຮັດໄດ້ດີເທົ່າທີ່ຄວນ, ໂດຍສະເພາະຢູ່ຫຼາຍບ່ອນຍັງເຂົ້າໃຈວ່າແຜນກຳນົດພະນັກງານ ແລະ ແຜນກໍ່ສ້າງບຳລຸງພະນັກງານແມ່ນແຜນອັນດຽວກັນ ໃນເວລາພວກເພິ່ນສ້າງແຜນກຳນົດແລ້ວ ເພິ່ນກໍຈະຢຸດຢູ່ພຽງນັ້ນ ແລ້ວບໍ່ໄດ້ສືບຕໍ່ສ້າງແຜນບຳລຸງສ້າງພະນັກງານ ຈຶ່ງເຮັດໃຫ້ບໍ່ໄດ້ສ້າງງົບປະມານເພື່ອຮອງຮັບໃຫ້ແກ່ການກໍ່ສ້າງພະນັກງານຂອງຕົນ. ສ່ວນຫຼາຍແມ່ນອາໄສແຕ່ສູນກາງເປັນຜູ້ສົ່ງທຶນໃຫ້. ໃນເມື່ອບໍ່ໄດ້ວາງແຜນກໍ່ສ້າງ ກໍໝາຍວ່າບໍ່ໄດ້ກຳນົດບຸລິມະສິດ. ສະນັ້ນເວລາສົ່ງທຶນໄປກໍບາງອັນກໍຍັງສັບສົນຢູ່, ບາງບ່ອນກໍສົ່ງຄົນເຂົ້າໄປສຶກສາຮ່ຳຮຽນ ໄປບຳລຸງກໍ່ສ້າງບໍ່ຖືກຕາມເປົ້າໝາຍ. ແນວໃດກໍດີ ໃນນາມຄະນະຈັດຕັ້ງສູນກາງພັກທີ່ເປັນເສນາທິການໃຫ້ແກ່ກົມການເມືອງ, ຄະນະເລຂາທິການສູນກາງພັກ ໃນວຽກງານກໍ່ສ້າງບຳລຸງພະນັກງານນີ້ ພວກເຮົາຈະພະຍາຍາມຄົ້ນຄວ້າອອກນິຕິກຳກ່ຽວໃນການກໍ່ສ້າງບຳລຸງພະນັກງານ, ສ້າງກົນໄກການປະສານງານລະຫວ່າງພາກສ່ວນທີ່ກ່ຽວຂ້ອງກັບການກໍ່ສ້າງບຳລຸງພະນັກງານໃຫ້ສອດຄ່ອງ, ໃຫ້ສູ່ລະບົບທີ່ເປັນເອກະພາບ ແລະ ມີຄຸນນະພາບດີກວ່າເກົ່າ. ອັນນັ້ນບາງຄຳເຫັນທີ່ຂ້າພະເຈົ້າຂໍຝາກໄວ້ນຳວາລະສານກໍ່ສ້າງພັກຂອງພວກເຮົາ. ຂອບໃຈນະ. ທີ່ບັນດາທ່ານໄດ້ຮັບຊົມຜ່ານໄປນັ້ນ ແມ່ນຄຳໃຫ້ສຳພາດຂອງບາງຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ສະມາຊິກພັກອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ເຊິ່ງເປັນຄວາມຮູ້ສຶກ ແລະ ຄວາມໝາຍສຳຄັນຂອງກອງປະຊຸມ ຕິດພັນກັບວຽກງານວິຊາສະເພາະທີ່ເປັນກົມເສນາທິການໃຫ້ຄະນະພັກຄະນະຈັດຕັ້ງສູນກາງພັກ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ພາຍຫຼັງທີ່ການດຳເນີນກອງປະຊຸມໃຫຍ່ສະມາຊິກພັກອົງຄະນະພັກຄະນະຈັດຕັ້ງສູນກາງພັກຄັ້ງທີ 8 ໄດ້ສຳເລັດລົງໃນວັນທີ 10 ພະຈິກ, ວັນທີ 11 ພະຈິກ ຄະນະຈັດຕັ້ງສູນກາງພັກກໍໄດ້ຈັດພິທີຍ້ອງຍໍຜົນງານ 5 ປີພາຍໃນສຳນັກງານຂອງຕົນຂຶ້ນ, ເຊິ່ງທີມງານລາຍການກໍ່ສ້າງພັກກໍໄດ້ສຳພາດຄວາມຮູ້ສຶກຂອງບາງທ່ານທີ່ໄດ້ຮັບການຍ້ອງຍໍໃນພິທີຄັ້ງນີ້. ທີມງານຂອງພວກເຮົາໄດ້ສຳພາດທ່ານນາງ ວິໄລວັນ ເພັງສະຫວັດ ເປັນໜຶ່ງໃນຈຳນວນ 11 ທ່ານທີ່ໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ. ເຈົ້າ, ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ທ່ານເອງເປັນຜູ້ໜຶ່ງທີ່ໄດ້ຮັບການຍ້ອງຍໍໃນມື້ນີ້ ແລະ ເປັນໜຶ່ງໃນຈຳນວນ 11 ທ່ານທີ່ໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ. ທ່ານເອງມີຄວາມຮູ້ສຶກແນວໃດເນາະ? ເຈົ້າ, ຂ້າພະເຈົ້າເນາະ ກໍຄືພະນັກງານລັດຖະກອນໃນທົ່ວສຳນັກງານຄະນະຈັດຕັ້ງສູນກາງພັກ ກໍຮູ້ສຶກວ່າມີຄວາມພາກພູມໃຈເນາະ ແລ້ວກໍເປັນກຽດ ຖືເປັນກຽດຢ່າງຍິ່ງທີ່ໄດ້ຮັບການຍ້ອງຍໍ ແລ້ວກໍໄດ້ຮັບການປະດັບຫຼຽນໄຊແຮງງານຊັ້ນໜຶ່ງເນາະ ເຊິ່ງເປັນຫຼຽນທຳອິດທີ່ຂ້າພະເຈົ້າໄດ້ຮັບໃນການປະກອບສ່ວນ 20 ກວ່າປີຢູ່ສຳນັກງານຄະນະຈັດຕັ້ງສູນກາງພັກເນາະ. ເຖິງວ່າເປັນຫຼຽນທຳອິດທີ່ໄດ້ຮັບ ກໍຖືຮູ້ສຶກດີໃຈແຫຼະນະ ທີ່ເປັນຫຼຽນໄຊແຮງງານຊັ້ນໜຶ່ງນະ. ແລ້ວຂ້າພະເຈົ້າກໍຄິດວ່າພະນັກງານລັດຖະກອນຂອງຄະນະຈັດຕັ້ງສູນກາງພັກທຸກໆຄົນກໍຈະມີຄວາມຮູ້ສຶກ ແລະກໍພາກພູມໃຈຄືກັນເນາະ ໃນການທີ່ວ່າພັກ ແລະ ລັດຖະບານໄດ້ເອົາໃຈໃສ່ ແລະ ເຫັນໄດ້ຄວາມສຳຄັນເນາະ ໃນການປະກອບສ່ວນຂອງພະນັກງານລັດຖະກອນທົ່ວສຳນັກງານຄະນະຈັດຕັ້ງສູນກາງພັກ ແລ້ວລັດຖະບານເພິ່ນຈຶ່ງໄດ້ມີການປະດັບເນາະ ການຍ້ອງຍໍ. ໃນການຍ້ອງຍໍມັນຈະມີຫຼຽນໄຊແຮງງານຊັ້ນໜຶ່ງເນາະ ຫຼຽນໄຊແຮງງານຊັ້ນສອງ ຫຼຽນໄຊແຮງງານຊັ້ນສາມ ແລ້ວກະມີຫຼຽນກາແຮງງານ ແລ້ວກະມີໃບຍ້ອງຍໍລັດຖະບານ ແລ້ວກະມີໃບຍ້ອງຍໍຂອງຄະນະຈັດຕັ້ງຕື່ມອີກ. ໄດ້ຮັບການຍ້ອງຍໍກະຖືວ່າຫຼາຍພໍສົມຄວນເນາະ ທົ່ວສຳນັກງານຄະນະຈັດຕັ້ງກະຖືວ່າໄດ້ຮັບເກືອບໝົດທຸກຄົນນັ້ນແຫຼະເນາະ ຕັ້ງແຕ່ຊັ້ນໜຶ່ງຈົນຮອດໃບຍ້ອງຍໍຄະນະຈັດຕັ້ງສູນກາງພັກ. ອັນນີ້ຖືວ່າເປັນການກະຕຸກຊຸກຍູ້ເນາະ ເປັນການຍ້ອງຍໍທາງດ້ານຈິດໃຈ ແລະ ເຮັດໃຫ້ພະນັກງານລັດຖະກອນພາຍໃນສຳນັກງານຄະນະຈັດຕັ້ງສູນກາງພັກພວກເຮົາເນາະ ມີຄວາມທີ່ຮູ້ສຶກປີຕິຊົມຊື່ນ ແລ້ວກະຍິນດີ ແລ້ວກະທີ່ໄດ້ຮັບການຍ້ອງຍໍໃນຄັ້ງນີ້ເນາະ ແລ້ວກະຊິໄດ້ພ້ອມກັນຮັກສາມູນເຊື້ອອັນໃດນະ ມູນເຊື້ອອັນດີງາມ ກະຊິໄດ້ພ້ອມກັນພະຍາຍາມສືບຕໍ່ສູ້ຊົນບຶກບືນ ເພື່ອຈັດຕັ້ງປະຕິບັດ ພ້ອມກັນຈັດຕັ້ງປະຕິບັດຂໍ້ແຂ່ງຂັນຂອງຄະນະຈັດຕັ້ງສູນກາງພັກ ທີ່ວ່າຕິດພັນກັບຂະບວນແຂ່ງຂັນຮັກຊາດ ແລະ ພັດທະນາເນາະ. ສະເພາະຂໍ້ແຂ່ງຂັນຢູ່ພາຍໃນສຳນັກງານຄະນະຈັດຕັ້ງສູນກາງພັກຂອງພວກເຮົາມີຫຍັງແດ່ ແລະ ໃນຕໍ່ໜ້າທ່ານເອງຈະຮັກສາມູນເຊື້ອນີ້ ແລະ ປະຕິບັດຕົນແນວໃດ ແລະ ມີຄຳແນະນຳແນວໃດຕໍ່ພະນັກງານສະມາຊິກພັກທົ່ວໄປຢູ່ພາຍໃນສຳນັກງານຄະນະຈັດຕັ້ງສູນກາງພັກພວກເຮົາ? ເຈົ້າ, ອັນສຳລັບຂໍ້ແຂ່ງຂັນຂອງຄະນະຈັດຕັ້ງສູນກາງພັກກະ ໂດຍອີງຕາມຄຳສັ່ງເນາະ ຄຳສັ່ງຄຳແນະນຳຂອງນາຍົກລັດຖະມົນຕີເນາະ. ເຈົ້າ. ສະເພາະອັນຄະນະຈັດຕັ້ງສູນກາງພັກພວກເຮົາກະໄດ້ວາງຫົກຂໍ້ແຂ່ງຂັນເນາະ ຂໍ້ແຂ່ງຂັນອັນທີ່ວ່າຈະຕິດພັນກັບຂະບວນແຂ່ງຂັນຮັກຊາດ ແລະ ພັດທະນາ. ສຳລັບຂໍ້ແຂ່ງຂັນຄະນະຈັດຕັ້ງສູນກາງພັກກະມີວ່ອງໄວເນາະ ປະສິດທິຜົນ, ທ່ຽງທຳ, ວິທະຍາສາດ ແລະ ແທ້ຕົວຈິງ. ອັນນີ້ແມ່ນຂໍ້ແຂ່ງຂັນສຳລັບອັນ ໃຫ້ແກ່ພະນັກງານລັດຖະກອນທົ່ວສຳນັກງານຄະນະຈັດຕັ້ງສູນກາງພັກຂອງພວກເຮົາ ເພື່ອຕິດພັນກັບຂະບວນແຂ່ງຂັນຮັກຊາດ ແລະ ພັດທະນາເນາະ. ອັນນີ້ແມ່ນຂໍ້ແຂ່ງຂັນ ແລ້ວໃນຖານະທີ່ວ່າເປັນພະນັກງານລັດຖະກອນຜູ້ໜຶ່ງທີ່ສັງກັດຢູ່ຄະນະຈັດຕັ້ງສູນກາງພັກເນາະ ພວກເຮົາກະຊິໄດ້ພ້ອມກັນຫັ້ນແຫຼະເນາະ ພ້ອມກັບພະນັກງານລັດຖະກອນທັງໝົດ ຢູ່ໃນສຳນັກງານຄະນະຈັດຕັ້ງສູນກາງພັກເຮົາ ຈະພ້ອມພຽງຮຽງໜ້າກັນ ຈັບມືແຂ່ງຂັນຈັດຕັ້ງປະຕິບັດຂໍ້ແຂ່ງຂັນອັນນີ້ໃຫ້ໄດ້ຮັບຜົນເນາະ ແລ້ວກະໃຫ້ມີປະສິດທິຜົນ ຄຽງຄູ່ກັບການຈັດຕັ້ງປະຕິບັດໜ້າທີ່ການເມືອງຂອງຄະນະຈັດຕັ້ງສູນກາງພັກ. ທ່ານຜູ້ຊົມທີ່ເຄົາລົບ, ທີ່ທ່ານຮັບຊົມຜ່ານໄປກໍຄືຄວາມຮູ້ສຶກຂອງຜູ້ທີ່ໄດ້ຮັບຫຼຽນໄຊແຮງງານຊັ້ນໜຶ່ງ ໃນພິທີຍ້ອງຍໍຜົນງານ 5 ປີ ພາຍໃນສຳນັກງານຄະນະຈັດຕັ້ງສູນກາງພັກ ທີ່ລາຍການກໍ່ສ້າງພັກພວກເຮົານຳສະເໜີຕໍ່ບັນດາທ່ານ. ເຈົ້າ, ທັງໝົດນັ້ນແມ່ນເນື້ອໃນລາຍການກໍ່ສ້າງພັກຂອງພວກເຮົາປະຈຳອາທິດນີ້. ທ່ານສາມາດຕິດຕາມຮັບຊົມລາຍການກໍ່ສ້າງພັກຂອງພວກເຮົາໄດ້ໃນທຸກໆວັນຈັນ ພາກເຊົ້າເລີ່ມແຕ່ເວລາ 10 ໂມງ 25 ນາທີ ແລະ ພາກແລງເລີ່ມແຕ່ເວລາ 20 ໂມງ 10 ນາທີເປັນຕົ້ນໄປ. ຖ້າທ່ານຜູ້ຊົມມີຄຳຄິດເຫັນເປັນປະການໃດ ກໍສາມາດຕິຊົມມາຫາລາຍການຂອງພວກເຮົາໄດ້ທີ່ສຳນັກງານຄະນະຈັດຕັ້ງສູນກາງພັກ, ຄະນະບັນນາທິການວາລະສານກໍ່ສ້າງພັກ, ໝາຍເລກໂທລະສັບ 021911227 ແລະ 021911229. ມາຮອດນີ້ ພິທີກອນທັງສອງພ້ອມທີມງານລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ. ສະບາຍດີ.